ເລີຍທຸກຄົນ. ປາດໂທ້ ເບິ່ງ ຫ້ອຍໃໝ່ໆນີ້ເລີຍໂລດນະ. ໂອ້ຍ ທຸກຄົນເອີຍ ເຮົາມາບໍ່ທັນ ປະມານວ່າ 4 ໂມງນະທຸກຄົນ. ແຕກທີບເລີຍມັນເຫັດນີ້. ປາດໂທ້ ທຸກຄົນ ເບິ່ງນີ້ ເບິ່ງນີ້ ເບິ່ງນີ້. ປາດໂທ້ ໂອ້ ແຕກທີບໝົດເລີຍນະນີ້. ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາກໍຊິໄດ້ເດີນທາງໄປຫາພັນຮຽງຄືເກົ່າທຸກຄົນເອີຍ. ມື້ນີ້ເຮົາກໍໄດ້ໄປຄົນດຽວກໍວ່າແມ່ນນະທຸກຄົນ. ທັງ FC ກໍເມັ້ນມາຫຼາຍໆທຸກຄົນວ່າ ບ່າວສັນຍາວ່າບ່າວຫຼ້າເຊົາເຮັດຊ່ອງແລ້ວບໍ່? ແມ່ນທຸກຄົນ ບ່າວຫຼ້າຄົນຫາກິນເຊົາເຮັດຊ່ອງແລ້ວເນາະ. ເພິ່ນວ່າເພິ່ນຊິເຮັດຊ່ອງເພິ່ນເອງ. ອີກຢ່າງເພິ່ນກໍຊິໄດ້ເດີນທາງໄປກຸງເທບມະຫານະຄອນທຸກຄົນ ຫຼືວ່າເດີນທາງໄປປະເທດໄທຫັ້ນແຫຼະ. ເພິ່ນວ່າເພິ່ນຊິໄປເຮັດງານ ເຮັດງານສວນນີ້ແຫຼະທຸກຄົນ. ເພາະວ່າເພິ່ນຍັງບໍ່ພ້ອມເຮັດຢູທູບເທື່ອນະ. ແຕ່ວ່າຕອນນີ້ບ່າວສັນຍາຊິໄດ້ເດີນທາງໄປຫາພັນຮຽງກ່ອນທຸກຄົນ. ກ່ອນອື່ນເຮົາກໍຊິໄດ້ເອົາຂອງຄູ່ໃຈເຮົາກໍຄືໄກ່ນະທຸກຄົນ ໄກ່ຕໍ່ບ່າວສັນຍາຊື້ມາໃໝ່. ໄປເບິ່ງນຳກັນທຸກຄົນວ່າງາມຫຼືບໍ່ງາມນະ. ນີ້ທຸກຄົນ ຂອງຄູ່ໃຈເຮົາເນາະ ຊິໄປຕໍ່ຢູ່ພູພຸ້ນແຫຼະທຸກຄົນ. ຄູ່ໃຈຂອງເຮົາທຸກຄົນ ແຕ່ວ່າຕີນມັນຢາກບາດນະ ມັນຢາກບາດເລັກໆນ້ອຍໆ. ພຸ້ນແຫຼະ ຊິໄປຕໍ່ກັບພານທອງ ພານອັນຕ້ອມເພິ່ນແຫຼະທຸກຄົນເອີຍ. ເອົາ ບັດນີ້ເຮົາຊິໄດ້ເດີນທາງກ່ອນນະ. ກຳລັງຮອດບັກນະທຸກຄົນ ບັກສະແຫຍງ ເພື່ອຊິໄດ້ຂ້າມ ເພື່ອຊິໄດ້ຮອດກໍພຸ້ນແຫຼະ. ຄິດວ່າປະມານ 3-4 ໂມງພຸ້ນແຫຼະທຸກຄົນ ຈັ່ງຊິໄດ້ຮອດນະ. ຍັບໄປເດີ ຍັບມາເດີ ທາງນັ້ນເດີ ຍັບມາເດີ ຍັບມາເດີ ຢ່າຂອຖ່າຍເດີ. ງານດອງບໍ່ ຫຼືບຸນອັນນີ້ຫະ? ດອງ ດອງ ງານດອງ. ເອົ້າ ຍັບມາກໍຍັບມາ ລົງມາແລ້ວທຸກຄົນ ຍັບໄປພຸ້ນອີກ ມາຢູ່ຂ້າງພີ້ ລະວ່າມາຢູ່ທາງທ້າຍ ຍັບໄປຜູ້ຢູ່ທ້າຍພຸ້ນອີກໄປ. ມານີ້ເທວະດາເອີຍ ລຸກມາໜຶ້ງເຂົ້າໃຫ້ກິນແດ່ ຂ້າຫຼານ ມານັ່ງໄຟຮອດບໍ່ຕິດເລີຍ ຈະພຸ້ນວັນມາເມືອແລ້ວບໍ່ໃຫ້ດ່າລົງມາເມືອເດີ. ເອົາໄວ້ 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 ຕອນນີ້ເຮົາກຳລັງຊິຮອດເມືອງລະຄອນເພັງທຸກຄົນ ຫຼືວ່າບ້ານໂອກາດກໍວ່າແມ່ນນະ. ໂອ້ຍ ທຸກຄົນເອີຍ ເດີນທາງຄົນດຽວນະ ແດດກະແດດ ມາບັດນີ້ເຮົາຕ້ອງໄດ້ຄ່ອຍໄປທຸກຄົນ. ບໍ່ຄືເຮົາມາສອງຄົນກັບບ່າວຫຼ້າແຕ່ຊ່ວງຫວ່າງຫັ້ນນະ ເຮົາຈະແລ່ນໄວກໍໄດ້ ເພາະວ່າເຮົາໄປສອງຄົນ. ແຕ່ວ່າບ່າວສັນຍາມາຄົນດຽວນີ້ຈະໄດ້ແລ່ນລົດຊ້າແດ່ນະທຸກຄົນ. ຮອດບ້ານໂນນດິນຊາຍນະທຸກຄົນ ເຮົາກໍໄດ້ພັກຜ່ອນກ່ອນນະ ຈັກໜ້ອຍຈັ່ງຊິໄດ້ເດີນທາງຕໍ່. ປ່ອຍໄກ່ໃຫ້ມັນເຊົາເມື່ອຍກ່ອນກໍວ່າແມ່ນນະທຸກຄົນ. ນີ້ບໍ່ຮູ້ວ່າຖຽງນາໃຜນະ. ອັນນີ້ຈະເປັນທາງແວ່ບ້ານນາ ຫຼືວ່າເລີຍບ້ານໂນນດິນຊາຍມາເລັກນ້ອຍນະ. ທຸກຄົນເມື່ອຍບາດນີ້ ເຮົາຊິໄດ້ນັ່ງພັກຜ່ອນກ່ອນ. ໜາວທຸກຄົນ ເຮົາຕ້ອງໄດ້ໃສ່ເສື້ອໃຫຍ່ນະ. ເຂົ້າກໍບໍ່ໄດ້ຖື. ຈາກນີ້ໄປຫາບ້ານພັນຮຽງກໍຍັງບໍ່ໄກນະທຸກຄົນ ຍັງບໍ່ໄກພໍປານໃດນະ. ບໍ່ຮູ້ວ່າຊິຕໍ່ໄດ້ຫຼືບໍ່ ໄກ່ກຳລັງອັນແວ້ງກໍວ່າແມ່ນນະທຸກຄົນ. ຢ້ານມັນຫຼົບໄກ່ປ່າກໍມີ. ມາຄົນດຽວຕະຫຼອດເລີຍນະທຸກຄົນບາດນີ້ ເພາະວ່າບ່າວຫຼ້າເພິ່ນໄປໄທແຫຼະທຸກຄົນ. ຍັງອີກບໍ່ດົນເພິ່ນກໍຈະໄດ້ໄປແລ້ວກໍວ່າແມ່ນນະ ເພາະວ່າມື້ນີ້ເພິ່ນໄປເຮັດບັດ ເພິ່ນວ່າຊິໄປເຮັດງານສວນທຸກຄົນ. ແດດ ແດດອີ່ຫຼີລໍທຸກຄົນເອີຍ. ຄັນວ່າສະຫງັດໄປຊິ ເຮົາຂຶ້ນພູນີ້ກະໂອເຄຢູ່ໃດ໋ ໂອເຄ ເພາະວ່າໂອເຄແບບໃດ ໂອເຄຍາມກາງຄືນທຸກຄົນ ມັນບໍ່ໄດ້ມີລົມມີແລ້ງນະ. ກຳລັງມາຮອດເຮືອນພັນຮຽງນະທຸກຄົນ ມາຮອດປຶບກະເພິ່ນພາຂຶ້ນພູເລີຍນະ. ຄິດວ່າມື້ອື່ນຊິໄດ້ຂຶ້ນທຸກຄົນ ແຕ່ວ່າທາງເພິ່ນວ່າໄຕ່ຕາໄປເລີຍກາງຄືນນະ ເພາະວ່າທາງເທິງພູເຂົາພຸ້ນມີພານມອງ ແລ້ວກະພານກະປູທຸກຄົນ. ຄືເຮົາຊິເດີນທາງໃນມື້ນີ້ກະມີຢູ່ສີ່ຄົນນະທຸກຄົນ ກະຄືພານຮຽງ ແລ້ວກະບ່າວສັນຍາ ແລ້ວກະພານທອງແທ້ ພານໃຫຍ່ ຫຼືວ່າພານຈິດນະທຸກຄົນ. ໄປເລີຍບໍ່ພານ? ໄປເລີຍ. ໂອ້ ທຸກຄົນ ມາຮອດກະພາໄປເລີຍ ໄປ ໄປກະໄປທຸກຄົນ ໄປລຸຍນຳກັນເລີຍ ພຸ້ນແຫຼະ ໄປເບິ່ງນຳກັນຕໍ່ໜ້າພຸ້ນແຫຼະ ວ່າຊິຮອດພຸ້ນຈັກໂມງຈັກໂມງນະ. ທາງເຮົາກະເລີ່ມຊິໄດ້ເດີນທາງກ່ອນ ຢ້ານມັນຄ່ຳ ພຸ້ນແຫຼະທຸກຄົນ ພູເຮົາຊິຂຶ້ນ ຄືຫຼຽວເຫັນມາໃກ້ໆພຸ້ນແຫຼະນະ. ໂອເຄທຸກຄົນ ມາຮອດເຮືອນພານໃຫຍ່ແລ້ວເນາະທຸກຄົນ ຄ່ຳເປັນທີ່ຮຽບຮ້ອຍບັດນີ້. ຊິໄດ້ຂຶ້ນນຳຢູ່ບໍ່ອ້າຍນີ້? ຊິໄດ້ຂຶ້ນນຳຢູ່ບໍ່? ຂຶ້ນນັ້ນແຫຼະ. ອ້າວ ສະບາຍດີເດີ ສະບາຍດີເດີ. ສະບາຍດີ ສະບາຍດີ. ມາແຕ່ສີເຂົ້າບໍ່ດຽວນີ້? ວ່າກໍມາສີເຂົ້າຈົນຄ່ຳຈົນມືດຍັງຫວາ. ອໍ ເລັ່ງດ່ວນນີ້ນຳວຽກນຳງານນີ້ແຫຼະ. ແມ່ນ ໄປປ່າ. ເອົາ ບາດນີ້ ຈັ່ງໃດຈະມາຈົນຄ່ຳຈົນມືດ? ມາແຕ່ເວັນຜູ້ໃດ ພານຮຽງເພິ່ນຍັງຄາວຽກ ແລ້ວກໍຢູ່ໃນເຮືອນ. ຂ້ອຍມາຮອດແຕ່ 2 ໂມງ 3 ໂມງນີ້ແຫຼະ ປະມານນີ້ແຫຼະ. ໃສແຫຼະ ພານທອງແທ້? ພານທອງແທ້ມານຳຫຼັງ. ມາກັບໃຜແຫຼະ? ມາຄົນດຽວ. ໂອ້ ສະແດງວ່າອັນ ສີ່ຄົນແນ່ເນາະ. ສີ່ຄົນ ເຮົາຂຶ້ນ ສີ່ຄົນໝູ່ເຮົາ ຫ້າຄົນ ເທິງອັນນັ້ນ ພານແອເພິ່ນກໍຊິໄປ. ໂອ້ ພານແອກໍຊິໄປ. ແມ່ນ. ໂອ້ ໄປລອງໄກ່ໃໝ່ນີ້. ໂອ້ ໄດ້ຂອງຫຼິ້ນມາໃໝ່ອີກ. ໄດ້ຂອງຫຼິ້ນມາໃໝ່. ເອີ ເອົາເບິ່ງ. ມັນບໍ່ເຄີຍໄປຕໍ່ຈັກເທື່ອເດ້ນີ້ໃດ. ອໍ ຈັກມັນຊິເປັນແນວໃດ. ລອງເບິ່ງ ລອງເບິ່ງ ລອງເບິ່ງ. ໃສໄກ່ເຈົ້າ? ອັນນີ້. ໂອ້ ໂອ້ ໄກ່ເຈົ້າອຸ່ນເນາະ. ໄກ່ຂ້ອຍແລ້ວບູນ. ເປັນແນວນີ້. ຢ່າງນີ້ຂອງເຈົ້າບໍ່ນີ້? ເອີ ເຈົ້າຊິຖືເອງບໍ່? ຖືໂລດ ເຈົ້າຊິຖື. ເຈົ້າເດ້ສະ? ຜູ້ນີ້. ໂອ້ ມີແລ້ວ. ໂອ້ ຜູ້ໃຈ. ໂຕນີ້ໄດ້ຂ້ອຍລົ້ມບັກອີແດງໜຶ່ງ. ໂອ້ ເຮັດໄວ້ໄດ້ຈັ່ງພໍ້. ໂອ້ຍ ເອົາມາເລາະ. ເອົາມາເລາະກາງຄືນຫຼືກາງເວັນ? ກາງຄືນ. ມັນແລ່ນມາທາງເຈົ້າ? ມັນມາແລ່ນສວນໜ້າສວນຫຼັງ ມັນບໍ່ເປັນໄປບັດນີ້ ມັນກະຍໍຄໍ ຍໍເງີຍ ຍໍເງີຍຢູ່ຫັ້ນແຫຼະ. ອໍ ມາບບໍ່? ໂອ້ ມາບບໍ່ແລ້ວບັດນີ້. ຈັກໂລປະມານວະ? ປະມານ 25 ໂລນີ້ແຫຼະ. ໂອ້ ກິນໝົດຢູ່ພູເລີຍ. ແມ່ນ. ຂອງແຊບນະທຸກຄົນ. ຂອງແຊບ. ໄປ ບັດນີ້ກະກຽມບັດນີ້. ເອົາ ສະບາຍດີເດີພານແອເດີ. ສະບາຍດີ ສະບາຍດີ. ຊິຂຶ້ນນຳບໍ່ບັດນີ້ຫາ? ຂຶ້ນແລ້ວເຮີ້ຍ. ໃສໄກ່ປ່າເຈົ້າບໍ່ໄດ້ຖືບໍ່? ບໍ່ ບໍ່ໄດ້ຖື ໄກ່ຕໍ ບໍ່ແມ່ນໄກ່ປ່າ ບໍ່ແມ່ນ. ໄກ່ຕໍເຈົ້າບໍ່ຖືບໍ່? ບໍ່ ບໍ່ໄດ້ຖື ໂຕຖືກໍພໍແລ້ວ. ໂອ້ ທຸກຄົນ ເຮົາຊິໄດ້ຂຶ້ນສີ່ຄົນນະ ພານຮຽງ ແລ້ວກະຫ້າຄົນ ຫ້າບໍ່? ເອີ ແມ່ນອີ່ຫຼີ ພານແອນີ້ເນາະ. ຫ້າ ຢູ່ເທິງ ຢູ່ເທິງຈັກຄົນ ພານຮຽງ? ສີ່. ເທິງສີ່. ຫ້າ ຢູ່ເທິງກະ ສີ່ ສີ່ເນາະ. ໝໍລ້ຽງແມ່ ພໍ່ ທ່ານ ອັນ ພານມອງ ແລ້ວກະພານສະບາຍ ພານກະປູ. ເອີ ກະປູ. ພານກະປູ ຫຼື ພານສະບາຍ? ອັນດຽວກັນຫັ້ນແຫຼະ. ອ້າວ ອັນດຽວກັນບໍ່? ເອົ້າ ຂ້ອຍວ່າສອງຄົນ ບໍ່ແມ່ນບໍ່? ບໍ່. ພານສະບາຍ ລາວມີສອງຊ່ອງ. ຊ່ອງດຽວ ຊ່ອງດຽວ ແຕ່ຊື່ສອງຊື່. ພານກະປູ ພານກະປູກັບພານສະບາຍຄົນດຽວກັນ. ເອີ ແຕ່ຊື່ສອງອັນ. ພານບຸນເພັງກໍຄົນດຽວກັນອີກ. ອັນດຽວກັນກັບພານກະປູນີ້. ອັນດຽວກັນ. ໂອ້ ເພິ່ນແຍກລ່າງໄດ້ຫຼາຍເນາະ. ເອີ ໄປໆໆ ບັດນີ້ລຸຍ ລຸຍ ລຸຍ. ລ່າງຫຼາຍແນ່ ມັນຄືກັນຢູ່ດອກ ສາມ. ໂອ້ຍ ທຸກຄົນເອີຍ ບາດນີ້ເມື່ອຍແລ້ວນະ ປີນພູກາງຄືນເລີຍນະ. ຫຼັງຈາກບ່າວສັນຍາມາແຕ່ບ້ານທຸກຄົນ ຄືເຮົາເດີນທາງມາ ມາຮອດບ້ານພານຮຽງ ພານຮຽງພາມາເລີຍນະ ເພາະວ່າທາງເທິງກະເພິ່ນຖ້າຫຼາຍມື້ແລ້ວກໍວ່າແມ່ນທຸກຄົນ ເພິ່ນ ທາງອີ່ພໍ່ເພິ່ນຖ້າ ເພິ່ນກໍຢາກໄດ້ຢາສູບແດ່ ແລ້ວກໍພ້າວນະ ທາງເຮົາກໍໄດ້ ຂຶ້ນມາມື້ນີ້ກໍມີຢູ່ຫ້າຄົນທຸກຄົນ ກໍຄືພານຮຽງ ພານແອ ພານທອງ ແລ້ວກໍພານຈິດນະທຸກຄົນ ຫຼືວ່າພານໃຫຍ່ເພິ່ນຫັ້ນແຫຼະ. ໃຄແຕ່ວ່າເຮົາຂຶ້ນກາງຄືນນະ ຍັງອີກປະມານສອງພັກກະຮອດແລ້ວທຸກຄົນ ຮອດເທິງພູ ຫຼືວ່າຮອດຫຼັງພູກໍວ່າແມ່ນ. ຫຼັງຈາກນັ້ນເຮົາກໍຊິໄດ້ໄຕ່ຕາໄປເລີຍທຸກຄົນ ພົກໝູໄປເລີຍນະ ຕາມທາງພຸ້ນແຫຼະ ເພື່ອຊິຮອດທັບກໍປະມານວ່າທ່ຽງຄືນງານນີ້ທຸກຄົນ. ພຸ້ນທຸກຄົນ ທາງເພິ່ນກໍຍ່າງກ່ອນແຫຼະ. ໂອ້ຍ ພານຮຽງມານຳຫຼັງທຸກຄົນ. ພານຮຽງນີ້ ລັບໆຫຼໍ່ໆໄດ໋ຊ່ວງນີ້ທຸກຄົນເອີຍ ແຕ່ປີໃໝ່ມານີ້ ຢູ່ກັບເນື້ອກັບຕົວເນາະ. ແມ່ນ. ຈັກລ່ອງລອຍໄປທາງໃດ ຈັກລ່ອງລອຍໄປທາງໃດ. ໄດ້ຍິນຂ່າວວ່າເຂົາບໍ່ມາຊ້ຳນະ ກໍປະມານນັ້ນແຫຼະທຸກຄົນເອີຍ. ໄປທຸກຄົນ ໄປລຸ້ນນຳກັນບາດນີ້. ໂອ້ຍ ຊິຮອດເທິງພູແລ້ວບາດນີ້. ໄປໄດ້ FC ຖາມວ່າບ່າວຫຼ້າເຊົາແລ້ວບໍ່ ເຮັດຊ່ອງຢູທູບບ່າວສັນຍາວ່າ ບໍ່ ບ່າວຫຼ້າ ເຊົາເຮັດແລ້ວບໍ່? ເພິ່ນຍັງຊິໄປໄທນະທຸກຄົນ. ໂອ້ຍ ມາຮອດພະນັງຖ້ຳຄືເກົ່າທຸກຄົນເອີຍນີ້. ກ້ອນບັກໃຫຍ່ເລີຍນະ. ເອົາ ຍັງອີກບໍ່ໄກກໍຮອດອັນເທິງແລ້ວນະທຸກຄົນ ຫຼືວ່າຮອດຈອມພູ ເຮົາຈະບໍ່ໄດ້ປີນອີກນະບາດນີ້. ຮອດຫຼັງພູແລ້ວທຸກຄົນເອີຍ. ໂອ້ຍ ເມື່ອຍບາດນີ້. ເດີນທາງຂຶ້ນມາກາງຄືນເລີຍນະ. ຫຼັງຈາກເຮົາຂຶ້ນຮອດຫຼັງພູນີ້ ເຮົາໄດ້ເຫັນອັນອີເກີງກຳລັງອອກນະທຸກຄົນ. ເພາະວ່າເພັງໄປຫວ່າງໃດນີ້ນະ ເຮົາກໍຊິພາກັນໄຕ່ຕາ ຫຼືວ່າລັດບັກເວີໄປເລີຍນະທຸກຄົນ. ບໍ່ຮູ້ວ່າຊິໝານຫຼືບໍ່ນະມື້ນີ້ນະ. ໂອ້ຍ ໄຮໄລມັນ. ໂອ້ຍ ໄປໄດ້ພານທອງ ໜາວບໍ່ດຽວນີ້ ຄືດັງໄຟຜິງ. ໂອ້ຍ ໜາວແຮງອີ່ຫຼີ. ໄປໄດ້ພານຮຽງ. ໂອ້ຍ ຢາກນອນຫຼັບອັນນີ້ຫັ້ນ. ຖ້າຊິໄປກໍບໍ່ໄປ ເມົາຕັ້ງແຕ່ໂທແຕ່ຫາເມຍ. ເອົາອີກແລ້ວເນາະ. ດັງໄຟຜິງເບິດພື້ນເປັນກອງແລ້ວນີ້. ໂທຫາເມຍໃຄຕິ ໂທຫາຜູ້ສາວ. ຜູ້ສາວອີກແລ້ວ. ໂອ້ ຜູ້ສາວປິດບັງຄວາມລັບໄດ໋ນີ້. ໂອ້ຍ ເປີດຊະ ເປີດຊະ. ເອົາ ອັນນັ້ນຍັງໂທເມືອຢູ່ບໍ່ນະຮະ? ໂອ້ຍ ໄປໆໆ ບາດນີ້ເດີນທາງທຸກຄົນ ໜາວແລ້ວນະ. ນີ້ນະ ເປາະບໍ່ບາດເໜື່ອຍ? ເປາະ ເປາະຕະຍະ ໜາວ ພິງແດດ. ພິງໄຟ. ໂອ້ຍ ຄືເຮັດຄັກແທ້. ຄົນມີໄຟ ຍ່າງໄປເລີຍ ພິງໄປເລີຍ. ຂ້ອຍຊິຍ່າງນຳຫຼັງເຈົ້າເດີ ຄັນເປັນແນວນີ້ເດີ. ເອີ້ນວ່າຄົນໄຟບິນ. ໂອ້ຍ ທຸກຄົນເອີຍ ຍ່າງນຳຫຼັງເພິ່ນນີ້ແຫຼະ. ເອົາພິງນຳຕິເຮີ້ຍ. ເອີ ອຸ່ນຢູ່ໃດ໋. ແມ່ນຄວາມໝໍ ຖືກກັນນີ້ ແຕ່ນີ້ຫາຝົນນີ້. ໂອ້ຍ ວ້າຍ ໂອ້ຍ ຕາຍ. ແຍກທາງແລ້ວນະທຸກຄົນ ບາດນີ້ ທາງພານຮຽງກະໄປຄົນດຽວ ພານທອງກະແຍກໄປຄົນດຽວ ແລ້ວກະທັງພານໃຫຍ່ ຫຼືວ່າອ້າຍກິດນະທຸກຄົນ ເພິ່ນກະໄດ້ແຍກຢູ່ຄົນດຽວພຸ້ນແຕ່ດົນໆແລ້ວນະທຸກຄົນ. ແຕ່ວ່າຕອນນີ້ເຮົາຊິໄດ້ໄປກັບພານແອສອງຄົນທຸກຄົນ ເພາະວ່າທາງເຮົາບໍ່ຊຳນານໃນການຕໍ່ໄກ່ນະ ກະຄືຕອນເຊົ້າ ຫຼືວ່າຕື່ນຕອນເຊົ້ານະທຸກຄົນ ເຮົາກະຊິໄດ້ຕໍ່ໄກ່ກັບພານແອເພິ່ນ. ຕອນນີ້ເຮົາກຳລັງແຍກທາງ ເພາະວ່າເຮົາຍ່າງມາຈາກຫຼັງພູຫັ້ນນະທຸກຄົນ ຢູ່ພຸ້ນເຮົາຢູ່ປະມານ 9 ໂມງ 9 ໂມງ 8 ນາທີທຸກຄົນ ບ່າວສັນຍາເບິ່ງນະ ມາຮອດນີ້ 11 ໂມງ 48 ແລ້ວນະທຸກຄົນ. ຍັງບໍ່ໄດ້ຮອດຖຽງນານ້ອຍນະ ແຕ່ວ່າທາງເຮົາຊິໄດ້ນອນພັກແຖວເຈາະໆນີ້ແຫຼະທຸກຄົນ ເພາະວ່າຕອນເຊົ້າເຮົາຊິຕໍ່ໄກ່ເມືອເລີຍນະ. ໄປ ລໍລຸ້ນນຳກັນທຸກຄົນ ວ່າຊິເປັນແນວໃດນະ. ເຮົາຊິໄດ້ພັກຜ່ອນກ່ອນນະທຸກຄົນ ບາດນີ້ ກະຄືຊິໄດ້ພັກຜ່ອນນີ້ແຫຼະທຸກຄົນ. ຫຼັງຈາກຕອນເຊົ້າເຮົາກະຊິໄດ້ຕໍ່ໄກ່ເລີຍນະກັບພານແອ. ເຈົ້າຊິນອນຫັ້ນບໍ່ນະຮະ? ໂອ້ ໃບຕອງເນາະ. ບໍ່ໄດ້ຖືອູ່ບໍ່? ບໍ່ ບໍ່ໄດ້ຖື ບໍ່ໄດ້ຖືທຸກຄົນ. ແຕ່ວ່າເຮົາຊິໄດ້ນອນໃນນີ້ນະ ຄືທາງບ່າວສັນຍານີ້ຊິໄດ້ນອນເປ້ທຸກຄົນ ເພິ່ນຊິໄດ້ນອນລຸ່ມນະ. ເອົາ ໂອເຄທຸກຄົນ ລໍລຸ້ນນຳກັນ ຢ້ານວ່າໝູ່ມາກິນໝາກບົກກໍມີ ເພາະວ່າຕົ້ນໝາກບົກນີ້ມັນຢູ່ເຈາະໆນີ້ນະທຸກຄົນ. ຫຍັງນະ ຊິປູຜ້າບັດບໍ່? ເອົາ ໂອເຄທຸກຄົນ ບາດນີ້ພັກຜ່ອນກ່ອນນະ ຈັກອັນຊົ່ວໂມງໜຶ່ງ ບາງທີກະຊິໄດ້ໄປໄຕ່ຕາຕໍ່ນະທຸກຄົນ. ແກ້ອູ່ເປັນທີ່ຮຽບຮ້ອຍແລ້ວທຸກຄົນ ບາດນີ້ມີແຕ່ຊິໄດ້ໄປຫາຕໍ່ໄກ່ກັບພານແອເພິ່ນແລ້ວບາດນີ້. ໄປໄດ້ນອນຄືນນີ້ຝັນດີຢູ່ບໍ່? ຈັກອີ່ຫຍັງຝັນ ບໍ່ຈັກເລີຍ ຈັກອີ່ຫຍັງຄົບ ອີ່ຫຍັງຄົບ. ໝາຈອກກະມາຫອນເຈາະໆນີ້ນະທຸກຄົນ ກະຄືມັນຫອນໃນນີ້ເລີຍເນາະ. ເຈົ້າຄິດວ່າປະມານຈັກໂຕໝາຈອກ? ສອງໂຕ ສອງໂຕທຸກຄົນ. ບ່າວສັນຍາກະຄິດວ່າສອງໂຕ ເພາະວ່າໄດ້ຍິນສຽງຢູ່ ມັນຫອນ ມັນທ້ວງນະ ຂ້ອຍຄິດວ່າມັນທ້ວງເຮົານະຄືນນີ້ຮະ. ນີ້ຢູ່ແຖວເຈາະໆນີ້ທຸກຄົນ ຈາກເຮົາໄປນີ້ປະມານຢູ່ 5-6 ແມັດນີ້ແຫຼະເນາະ ນີ້ໃນດ່ານນີ້ເນາະ. ໂອ້ຍ ທຸກຄົນເອີຍ ຄິດວ່າສຽງຫຍັງເດ້ຮ້ອງວະ ທາງພານແອກະຈ້ອງຢູ່ທຸກຄົນ. ໄປ ບາດນີ້ ນົກກໍເລີ່ມອັນຕື່ນຈາກບ່ອນແລ້ວນະ ເຮົາກໍເລີ່ມຊິໄດ້ໄປຫາຕໍ່ໄກ່ພຸ້ນແຫຼະ ເລາະໄປຖຽງນານ້ອຍພຸ້ນແຫຼະທຸກຄົນ ໄປຫາທາງທີມງານພຸ້ນແຫຼະ ບໍ່ຮູ້ວ່າໃຜຊິມາມື້ນີ້. ຕໍ່ໄກ່ທຸກຄົນ ຕໍ່ກໍມັນບໍ່ເຂົ້ານະ ຄິດວ່າມັນຊິເຂົ້າ ມັນບໍ່ເຂົ້າຊ້ຳ. ສຽງໄກ່ປ່າຂັນເຈາະໆນີ້ນະທຸກຄົນ ແຕ່ວ່າເຮົາເອົາໄກ່ມາມັດໄວ້ເຈາະໆນີ້ ມັນແທບຈະບໍ່ເຂົ້າ ມັນແທບຈະບໍ່ຂັນຕອບເລີຍນະ. ໄປ ບາດນີ້ໄປຕໍ່ບ່ອນໃໝ່ອີກທຸກຄົນ. ຫຼັງຈາກເຮົາຕໍ່ໄກ່ແລ້ວນະທຸກຄົນ ລົງມາກໍປາດໂທ້ ໝູດຸດ ມື້ເຊົ້ານີ້ນະທຸກຄົນ ເບິ່ງນີ້ ປາດໂທ້ ໜັກເລີຍນະນີ້ ນີ້ ນີ້ມັນຄົບຍັງປຽກໆຢູ່ນະທຸກຄົນ ນີ້ນ້ຳລາຍມັນນີ້ ນີ້ ເຫັນບໍ່? ອຸ້ຍ ລົງມາບໍ່ທັນທຸກຄົນເອີຍ ເສຍດາຍເດ້ ໂອ້ຍ ໂອ້ ຊິໄປທາງໃດນະ? ໂອ້ ໝູຊຸມນະທຸກຄົນ ມັນເຂົ້າມາເຕັມຖີບນີ້ເລີຍ ເຕັມເລີຍນີ້ທຸກຄົນ ແຖວນີ້ ເລີຍທຸກຄົນ. ປາດໂທ້ ເບິ່ງ ຫ້ອຍໃໝ່ໆເລີຍໂລດນະ. ໂອ້ຍ ທຸກຄົນເອີຍ ເຮົາມາບໍ່ທັນ ປະມານວ່າ 4 ໂມງນະທຸກຄົນ. ແຕກຖີບເລີຍມັນເຫັດນີ້. ປາດໂທ້ ທຸກຄົນ ເບິ່ງນີ້ ເບິ່ງນີ້ ເບິ່ງນີ້. ປາດໂທ້ ໂອ້ ແຕກຖີບໝົດເລີຍນະນີ້. ໂອ້ຍ ມັນກັດໃໝ່ໆເລີຍນະທຸກຄົນນີ້. ເສຍດາຍເດ້ ພັນຮຽງໄປທາງໃດວະ. ໂອ້ ແຕກຖີບ ມັນກິນໝາກເບາະນີ້ທຸກຄົນ. ໂອ້ໂທ້ ສະໜັ່ນຫວັ່ນໄຫວເລີຍນະ. ບ່າວສັນຍາຄິດວ່າໝູນີ້ຍັງໄປບໍ່ໄກທຸກຄົນ ຍັງຢູ່ແຖວນີ້ແຫຼະ ແຖວບໍລິເວນນີ້ແຫຼະ. ທຸກຄົນ ບັດນີ້ເຮົາຊິຮອດຖຽງນານ້ອຍແລ້ວນະ ຍັງອີກບໍ່ໄກທຸກຄົນ ຍັງອີກປະມານ 100 ແມັດ ກໍຈະຮອດຖຽງນານ້ອຍແລ້ວນະ. ກໍຄືໄກ່ຄູ່ໃຈຂອງເຮົາກໍໄປນຳຕະຫຼອດນະທຸກຄົນ ແຕ່ວ່າເຮົາຕໍ່ໄກ່ປ່າຫວ່າງກີ້ນີ້ກັບພານແອ້ເພິ່ນ ມັນບໍ່ເຂົ້າທຸກຄົນ. ບໍ່ຮູ້ວ່າມັນເປັນຫຍັງນະ ຫຼືວ່າມັນພັງລະຫັດຄົນອອກບໍ່ເນາະທຸກຄົນ. ແຕ່ວ່າໝູເຫັດຕາມຫົນທາງນີ້ສະໜັ່ນຫວັ່ນໄຫວເລີຍນະທຸກຄົນ. ພຸ້ນແຫຼະ ເມືອຖຽງນານ້ອຍ ເຮົາຊິໄປເບິ່ງວ່າໃຜແດ່ໝານນະ ຢ້ານວ່າພານມອງ ພານກະປູເພິ່ນໝານກະມີທຸກຄົນ. ໂອ້ຍ ເສຍດາຍເດ້ ຢ່າມັນ ມື້ແລງຍັງແກ້ໂຕໃໝ່ໄດ້ນະ. ຮອດຖຽງນານ້ອຍແລ້ວທຸກຄົນ ແຕ່ວ່າບໍ່ເຫັນທາງທີມງານນະ ມິດອິມຊິມຢູ່. ໂອ້ຍ ສົງໄສເຂົາເຈົ້າບໍ່ໄດ້ມາທາງນີ້ເນາະ ພານແອ້ເນາະ. ເຮົາຄິດວ່າພຸ້ນແຫຼະ ຢູ່ລະຫາງພຸ້ນແຫຼະທຸກຄົນ ຫຼືວ່າຢູ່ຫ້ວຍແກ່ນ ແກ່ນຫຼອນພຸ້ນແຫຼະ. ມິດອິມຊິມທຸກຄົນ ເຮົາກໍຊິໄດ້ນຳໄປພຸ້ນອີກແລ້ວບາດນີ້. ບໍ່ເຫັນໃຜຈັກຄົນເລີຍນະ. ຄັນວ່າເຂົາເຈົ້າໄປໄຕ່ຕານີ້ ອາດຊິເຫັນໂອລ້ຽງກັບພໍ່ເພິ່ນຢູ່ໃນຖຽງ ຫຼືວ່າຢູ່ໃນແຄມນີ້ນະ ແຕ່ວ່າອັນນີ້ບໍ່ເຫັນໃຜເລີຍນະ. ມີແຕ່ທີມງານເຮົາມາເມື່ອຄືນນີ້ ເຂົາເຈົ້າດັງໄຟທຸກຄົນ. ນີ້ ບໍ່ຮູ້ວ່າໄປທາງໃດ. ເຫັນແຕ່ສັກບຸນຮຽງນະ. ເຮົາຊິໜຶ້ງເຂົ້າກ່ອນນະທຸກຄົນ ບາດນີ້ ທາງທີມງານເພິ່ນມາເຂົ້າໄວ້ນີ້ ໜ້າຈະເປັນທາງພານທອງນະທຸກຄົນ ເພາະວ່າເບິ່ງ ທົ່ງໄຖນີ້ກໍຂອງພານທອງໝົດນະ. ໂອ້ ຜັກພານຮຽງກັບພານມອງປູກນີ້ທຸກຄົນ ຂຶ້ນໝົດແລ້ວນະນີ້ ງາມເລີຍນະ. ຈັ່ງພໍໝູຈັ່ງຫຼິ້ນແນວນີ້ເນາະ ບໍ່ມີຄົນເນາະ. ມີພຽງໃຜຢູ່ ມີພຽງໃຜຢູ່. ຫື? ມີຄົນນະ? ຄືບໍ່ມີຄົນ. ເຈົ້າເຫັນຜູ້ໃດ? ຄືບໍ່ມີຄົນ. ຈັກເລີຍ ຄົນມານຳກັນ. ເຈົ້າຖາມຂ້ອຍກໍສ່ຳຂ້ອຍຖາມເຈົ້າຫັ້ນແຫຼະ. ຄືໄດ້ຍິນ ສຽງປາກບໍ່? ຄືໄດ້ຍິນ. ສົງໄສເຂົາເຈົ້າມາຕັກຂີ້ຍ່າງມັ້ງ. ອ່ະ ຕອນນີ້ບ່າວກັນຍາເພິ່ນກໍຊິໄດ້ໜຶ້ງເຂົ້າເນາະ. ໜຶ້ງເຂົ້າກ່ອນບາດນີ້ ເພາະວ່າທີມງານເຮົາກໍຍັງບໍ່ທັນມາຈັກຄົນເລີຍ. ຈັກຢູ່ເຈໃຕ້ ຈັກຢູ່ເຈເໜືອ ຈັກ. ຖ້າເຂົາເຈົ້າໃນນີ້ກ່ອນ. ອ່ະ ຫຼັງຈາກບ່າວກັນຍາໜຶ້ງເຂົ້າ ພານທອງມາແລ້ວນະທຸກຄົນ. ໂອ້ ເປັນຈັ່ງໃດນາຍພານ? ໂອ້ ບໍ່ເຫັນ ບໍ່ໝານ ບໍ່ໝານ. ອໍ ພານຮຽງໄດ້ເຫັນບໍ່ ພານຮຽງ? ພານຮຽງ ບໍ່ເຫັນພານຮຽງ. ເຈົ້າບໍ່ໄດ້ຕໍ່ບໍ່ເຊົ້ານີ້? ໄກ່ບໍ່? ແມ່ນ. ຕໍ່ ກະບັງໄຜຊັ້ນແຕກທາງໜ້າບ້ອງໂລດ. ຊິແມ່ນຂອງພານຮຽງຫັ້ນແຫຼະ. ເພິ່ນຍິງຢູ່ຫຼັງອາເລົາຫັ້ນ. ຍິງຢູ່ຫຼັງອາເລົາ. ໄປໄດ້ກັບດັກທາງນັ້ນໝົດແລ້ວບໍ່? ເກັບເບິດແລ້ວ. ເກັບໝົດແລ້ວ. ແມ່ນ. ສົງໄສເພິ່ນຂົ້ວແມງເທິງກໍບໍ່ຈັກ. ບໍ່ແມ່ນບໍ່? ບໍ່ແມ່ນ. ສຽງກະບັງນີ້ຢູ່ລຸ່ມ ຢູ່ເທິງພຸ້ນແຫຼະ. ອໍ ເພິ່ນຍິງລົງລຸ່ມເນາະ. ຄັນວ່າແມ່ນເທິງນີ້ຕ້ອງຍິງຂຶ້ນເທິງນະທຸກຄົນ. ຟັງສຽງມັນກະຕ່າງແມ່ນບໍ່? ແມ່ນ. ບໍ່ໄດ້ຍິນໄກ່ປ່າຂັນບໍ່ທາງເຈົ້າ? ບໍ່ອຶດໄກ່ ແຕ່ມັນບໍ່ເຂົ້າ. ຂັນຮອບໜ້າຮອບຫຼັງໄກ່ຕໍ່ນີ້. ໂອ້ ມັນຫາບໍ່ເຂົ້າມາ ມັນບໍ່ເຂົ້າມາຄືກັນເຈົ້າກໍໄດ້. ຄືກັນ ມັນຊິຢູ່ໄກຫຼາຍ ປະມານ 50 ແມັດນີ້ກັບໄກ່ນີ້ກໍຍັງບໍ່ເຂົ້າ. ກັບໄກ່ເຈົ້າຫັ້ນໃດ? ເອີ. ໂອ້ ສະແດງວ່າມັນຢາກ ມັນຄຸ້ນແຫຼະເນາະ. ເວົ້າງ່າຍມັນຄຸ້ນແລ້ວນະທຸກຄົນ. ໄປ ທຸກຄົນ ມັນບໍ່ໄດ້ນະມື້ນີ້ຫະ ເຮັດຫຍັງກໍບໍ່ໄດ້. ທາງພານແອເພິ່ນກໍ ໂອ້ຍ ນອນມື້ຄືນນີ້ ໝາຈອກຊິກັດຫຳກໍຍັງບໍ່ເຫັນ. ແລ້ວພານທອງ ໝາຈອກຂຶ້ນມາມື້ຄືນນີ້ເນາະ. ຢູ່ໃສ? ເອີຍ ຢູ່ດ້ານອັນນີ້ ຖ້ຳບົກອັນນີ້ ຖ້ຳກົກໄຮນະ. ບໍ່ໄດ້ໃກ້ນະ ປາກົດວ່າແຕ່ນີ້ຫານີ້ເນາະ. ກໍ ມັນກໍຕື່ນ ແລ້ວກໍຖືກລຶກລາມຢູ່. ຈັບເອົາປືນໄປສ່ອງເບິ່ງ ມັນຄືເຮັດຊອກແຊກ ຊອກແຊກ ຊອກແຊກ ມັນຄືຮ້ອງແນວນັ້ນວ່ານະ. ມັນທ້ວງບໍ່ນະ? ກໍຮ້ອງເຮັດຈິກໆໆໆ ເອີ ຈິກໆໆໆ ເອີ. ໂອ້ຍ ເອົາ ທຸກຄົນລໍລຸ້ນພານຮຽງມານະ. ເອີ ບໍ່ເອົາ ພານຮຽງມາແລ້ວນະທຸກຄົນ. ເປັນຈັ່ງໃດ ເຫັນຢູ່ບໍ່? ໂອ້ຍ ນີ້ເດ້ແນວກິນ. ອີຫຍັງອັນນີ້ຫະ? ໄກ່. ເອົາແລ້ວ ຄົນບໍ່ມີໄກ່ກໍໄດ້ໄກ່. ອ້າວ ໝານເຈົ້າເນາະ. ຂ້ອຍບໍ່ຫາຍາກ ອຸ້ມໄກ່ເລາະຄືພວກເຈົ້າເດີຂ້ອຍ. ໂອ້ ທຸກຄົນ ໂອ້ຍ ເສຍເລີຍເຮົາເນາະ. ເນາະ ພານທອງ ຈັກຊິເຮັດຈັ່ງໃດທຸກຄົນ. ໂອ້ ໝານແຫຼະນະທຸກຄົນ ນີ້ໄກ່ນີ້ ບໍ່ໄດ້ອຸ້ມໄກ່ກໍໄດ້ໄກ່ ແຕ່ເຮົານີ້ອຸ້ມໄກ່ນີ້ບໍ່ໄດ້ໄກ່ນະ. ໄກ່ບໍ່ເຂົ້າ. ເອົາ ທາງທີມງານເຮົາກໍມາສີ່ຄົນແລ້ວນະທຸກຄົນ ບາດນີ້ ພານທອງ ພານຮຽງ ພານແອ ແລະກໍບ່າວສັນຍາ ຍັງແຕ່ພານໃຫຍ່ນະບໍ່ເຫັນ. ພຸ້ນແຫຼະ ຖ້າລໍເບິ່ງ ຄັນບໍ່ເຫັນ 12 ໂມງນີ້ ເຮົາກໍຊິໄດ້ນຳໄປນະທຸກຄົນ. ໄກ່ປ່າຂັນຕອບນະທຸກຄົນ. ອັນນັ້ນໄກ່ເຮົາ ອັນນັ້ນໄກ່ພານທອງ ແຕ່ວ່າໄກ່ປ່າມັນຂັນຕອບພຸ້ນທາງນັ້ນທຸກຄົນ. ໂອ້ ສົງໄສແກ້ວມັນນະນີ້ນະ. ປີ້ງໄກ່ປ່າກໍສຸກແລ້ວນະທຸກຄົນ ບາດນີ້. ໂອ້ຍ ເຫຼືອງແອມແຕ້ມນີ້ທຸກຄົນ ເບິ່ງນີ້. ໂອ້ ຕາຢາກ. ໂອ້ ແຕ່ວ່າທາງເຮົາກິນບໍ່ໄດ້ນະທຸກຄົນ ງານນີ້ໂດຍສະເພາະໄດ ແຕ່ຍັງຈະວ່າເຮົາກິນບໍ່ໄດ້ ເພາະວ່າເຮົາມາໄກເນາະ ເຮົາມາອີກຢ່າງເຮົາກໍມາຄົນດຽວທຸກຄົນ. ຄັນເຮົາກິນໄປແລ້ວ ເຮົາຢ້ານບໍ່ໄດ້ມາຫາທີມງານ ກໍເລີຍວ່າບໍ່ກິນນະ. ປ່ອຍໃຫ້ເຂົາເຈົ້າກິນສາມຄົນເຂົາເຈົ້າ. ເຮົາກໍຂອງກິນຂອງເຮົາກໍຄືມະຂາມສຸກພຸ້ນແຫຼະທຸກຄົນເອີຍ. ຫອມໆບໍ່? ຜູ້ໃດບໍ່ໄດ້ກິນນີ້ ພໍຢາກຮ້ອງຢາກໄຫ້ພຸ້ນແຫຼະ. ແນວນັ້ນບໍ່ພານ? ໂອ້ຍ ທຸກຄົນເອີຍ ແຮງເວົ້າແທ້ເນາະ. ຢ່າ ອົດເອົາ. ອັນນີ້ຈະເປັນເຄື່ອງໃນຂອງໄກ່ປ່ານະທຸກຄົນ. ພານທອງເພິ່ນວ່າ ເວລາໄດ້ໄກ່ປ່ານີ້ທຸກຄົນ ໄສ້ມັນ ເອົາໃສ່ນີ້ ຂີ້ມັນບໍ່ຕ້ອງເສຍນະ ເພິ່ນວ່າ ມັນບໍ່ໄດ້ເໝັນຄືໄກ່ບ້ານນະ ເພິ່ນວ່າ. ແມ່ນຫັ້ນແຫຼະ ເພິ່ນໃສ່ເລີຍນີ້ ເຫັນບໍ່ນີ້ ເປັນເພຍເລີຍ ເປັນເພຍເລີຍ ເພິ່ນວ່າ. ເພິ່ນຈະບໍ່ຮີດອອກເລີຍນະ. ໂອ້ ທາງນັ້ນເຮັດຄັກອີ່ຫຼີທຸກຄົນ. ອອກແລ້ວ. ເປັນແນວໃດ? ຮະ ຄັກໃດ. ເຈົ້າຢາກຊື້ເອົາອັນນີ້? ເອີ ຊິເຮັດໝວກກັນນັອກ. ໄປຕາມທາງດຳ ໄປຕາມທາງດຳ. ຂ້ອຍຖາມເຈົ້າແດ່ ກ່ອນເຈົ້າຊິໃສ່ໄປຊິ ຕຳຫຼວດຊິບໍ່ປົບເຈົ້າບໍ່? ຮະ? ຕຳຫຼວດຊິບໍ່ປົບເຈົ້າບໍ່? ໃຫ້ມັນປົບແຫຼະ ຈັ່ງເຮົາບໍ່ເສຍເງິນ. ເອີ ຈັ່ງເຂົາບໍ່ກວດເຮົາ. ເຈົ້າວ່າໄປໄດ້ ຕຳຫຼວດຊິລັດຢູ່ບໍ່ ພານຮຽງນັ້ນນີ້? ບໍ່ມີໃຜຊິລັດດອກ ບໍ່ມີດອກ. ເຂົາວ່າຄົນແປກ ເຂົາວ່າ ເຂົາຂີ່ລົດໃສ່ໝວກກັນນັອກ ເພິ່ນລະໃສ່ໜ້າກາກມຸດຍິງຟ້າ. ໂອ້ຍ ບາດໝວກກັນນັອກຊິບໍ່ມີຂາຍບາດນີ້. ບໍ່ໄດ້ ທະຫານຈີນນີ້ເລີກເບິດແລ້ວ ບໍລິສັດ ບໍລິສັດອັນນີ້ຂາຍໝວກກັນນັອກບໍ່ມີໄດ໋. ເອົາແທນແວ່ນຕາກໍໄດ້ເດ້ນີ້ໄດ໋. ແຮະ ອີ່ຫຼີຫັ້ນແຫຼະ ແມງໄມ້ຫັ້ນມັນຊິເຂົ້າຕາ. ເຊີນແມງໄມ້ຊິເຂົ້າຕານີ້. ທຸກຄົນເບິ່ງເອົາເດີ ນາຍພານ ຕຳໄປເລື້ອຍ ນາຍພານເອໃສ່ນີ້ເດີ ຕ່າງໝູ່ໄດ໋ FC. ໂອ້ຍ ເອີ ເຮັດເປັນຕາເຂົາເຈົ້າຊິປົບແທ້. ອີຫຍັງຄືສຽງລົດ? ສຽງລົດ. ອ້ ທຸກຄົນ ແລ້ວແລ້ວນະນີ້. ປຸ້ຍ ຕາຢາກອີ່ຫຼີ. ແຕ່ວ່າເຮົາກິນບໍ່ໄດ້ນີ້ ຕົ້ມກະສຸກແລ້ວນະທຸກຄົນ. ເຈົ້າກິນນີ້ບໍ່ໄດ້ ເຈົ້າກໍສົດນ້ຳມັນເອົາ ສົດນ້ຳຕົ້ມມັນ. ວ່າມັນກະອັນເກົ່າຫັ້ນແຫຼ້ວ. ເຈົ້າກໍຢ່າກິນໄກ່. ເຂົາເຈົ້າວ່າ ໂອ້ຍ ໄປເອົາໃຫ້ແດ່. ເຂົາເຈົ້າເວົ້າວ່າ ຄັນຂ້ອຍກິນຄົນດຽວນີ້ໄດ້ໄດ໋ພັນຮຽງ ແບບຊຸມເຈົ້າບໍ່ຕ້ອງກິນແບບນີ້ຫາ. ແຕ່ຂ້ອຍກະຄິດເຫັນໝູ່ເຈົ້າຫຼາຍຄົນ ກໍຄືສາມຄົນແຫຼະນະທຸກຄົນ. ເຮົາກໍເລີຍວ່າ ໂອ້ ບໍ່ກິນດອກ ປ່ອຍໃຫ້ທັງເພິ່ນກິນນຳ. ປາກດຽວກິນຫຍັງກໍໄດ້ວ່າ. ແມ່ນ. ເອີ ໂອ້ ດີໆໆໆ. ນີ້ຄືມີເຂົ້າແດ່ນີ້ຮະ ຄືໃສ່ເຂົ້າ. ບໍ່ເຫັນໂລດ ໃຫ້ມັນກົມກ່ອມ. ໃຫ້ມັນກົມກ່ອມ. ຄິດວ່າໃສ່ດັບກິ່ນຄາວ ບໍ່ແມ່ນ? ບໍ່ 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 ເຂົ້ານີ້ກໍມີສ່ວນເຮັດໃຫ້ລົດຊາດມັນກົມກ່ອມ ມັນນົວ. ຍັງຄືຖ່າຍໄວ້ເລີຍ. ເຮັດໃຫ້ມັນນົວ ເຮັດໃຫ້ມັນແຊບ. ເປັນຈັ່ງໃດ ໝານຢູ່ບໍ່ຄືນນີ້? ບໍ່ພໍຫຍັງນະ. ໂອ້ ວິດເຈົ້າ ວິດເຈົ້າໜ້ອຍໜຶ່ງຫັ້ນ ໝູຕື່ນໄດ໋. ໂອ້. ໂອ້ຍ. ໝູກໍ ໂອ້ຍ ຄິດວ່າມັນຊິບໍ່ຢູ່ ໄປເວົ້າກັນລາວເທິງຫັ້ນ ຖາມກັນວ່າ ເຈົ້າຖືອູ່ມາບໍ່ວ່າ. ລາວກໍວ່າບໍ່ໄດ້ຖື ວ່າລູກເຮັດຂາດແລ້ວ ເຮັດສາຍມັນຂາດແລ້ວ. ພໍຂໍ້ໜຶ່ງພັນຮຽງເຍືອງມາ ເອົາ ມັນຟັງສຽງມັນຈະເວົ້າໄດ້ຫະ. ໃຜຊິຮູ້ວ່າມັນຢູ່ນະຫັ້ນ ມັນກໍສ່ຳເຮັດໃສ່ອີ່ຫຼີ. ຕື່ນອູ້ໂລດ. ໝ່ອງໂຕຢູ່ຫັ້ນ ກໍມັນພົບບັກກະບົກໃນບ່ອນກົກບັກເພາະ. ຢູ່ນະຫັ້ນໂລດໄດ໋. ໃນຫ້າງກົກເປື່ອຍ ມັນກົກຫັ້ນແຕກທີບ ແຕກທີບເລີຍ ເສຍດາຍ. ຍ່າງມາກຳລັງຮອດກົກຂະເຍາະ ແຕກອືໄປ. ມື້ແລງ ມື້ແລງ ມື້ແລງ. ເຈົ້າເຫັນຢູ່ບໍ່ແຖວນີ້ຫະ? ບໍ່. ເອົາ ໃນທາງມານີ້. ໂອ້ ທາງມາເຫັນ ມັນກິນໝາກບົກຫະ ຄືນນີ້. ແມ່ນ. ຄັກອີ່ຫຼີທຸກຄົນເອີຍ ຄິດວ່າໝູນີ້ຍັງຢູ່ແຖວນີ້. ຢູ່ນີ້ແຫຼະ ຢູ່ຈ້າຍນີ້ແຫຼະ. ຄັນວ່ານ້ອງໝາເຮົາຢູ່ນີ້ ມຶງເສັດໂລດ ບໍ່ໄປທາງໃດ ຈ້າຍນີ້ ຈ້າຍທຳແຈະນີ້. ນີ້ ມັນເຂົ້າມາທີ່ຈ້າຍຜູ້ຍໍນີ້ເບິດນີ້. ເຮັດຫຍັງພັນແອນະຫະ? ໂອ້ຍ ຕົ້ມບັດສະຕັງ ບັດສະຕັງ ຜັກກະເດົາ. ກິນແລ້ວເດົາຫັ້ນເດົານີ້ໄດ໋. ໂອ້ຍ ຕະຫຼົກໄປນຳທຸກຄົນເອີຍ. ບໍ່ເຈົ້າໄດ້ຜ່ານບໍ່ນີ້ ໃນມື້ນັ້ນ ແມ່ນບໍ່ເລືອດມັນນັ້ນຫະ? ໂອ້ ຄົນຄືຄົນແບ້ເນາະອ້າຍເນາະ. ໂອ້ ທຸກຄົນ ຄົນຄືຄົນແບ້. ກິນຢູ່ພີ້ບໍ່? ເບິ່ງໃດເຂົາເອົາຖີບນີ້ກໍຄຳເວົ້າ ໂຕນີ້ເຂົາຢາກຖີບໄປນຳ ຄຳໂບລານໃດ. ໂອ້ ຄັກອີ່ຫຼີທຸກຄົນນີ້ ນີ້ ນີ້ຜັກສະເມັກ ນີ້ທຸກຄົນ ນີ້ ກັບຜັກຫອມປ້ອມນີ້ເນາະ ນີ້ ເອົາມາກິນກັບລາບໄກ່. ຜັກສະເມັກບໍ່ນະ? ຜັກສະເມັກ ບັດສະໄໝ ສະໄໝ ສະໄໝ. ສະໄໝສະຕັງ. ສະໄໝສະຕັງ ສະຣັງ ສະແຣງ ນີ້. ເອົາ ຈ້າ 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 ບາດນີ້ທຸກຄົນ ຈ້າ ຈ້າ ນີ້ກໍຄືກິນນະ. ຈ້າຈະເປາະ ກິນແລ້ວກໍໄປ. ມາ ພານໃຫຍ່ ມາຮອດພໍດີ. ຜັກອີ່ສັງພັນຮຽງເຈົ້າໄດ້ນີ້ຫະ? ຜັກຢາງຍາຍ ຜັກຢາງຍາຍ. ຜັກນົມຍານ ຜັກນົມຍານ. ເອົາມາພີ້ນະ ຜັກກະເດົາ. ຜັກກະເດົາກໍມີໄດ໋. ໂອ້ຍ ນີ້ ໂອ້ຍ ຜັກກະເດົາ ເພິ່ນມັກຜັກກະເດົານະ ຖືມາແຕ່ບ້ານຢ່າງຄັກ. ສຸດຍອດແລ້ວເວົ້າ ລາບໄກ່. ມາ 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 ທຸກຄົນມາກິນເຂົ້ານຳກັນບາດນີ້ນະ. ນີ້ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປຫາເບິ່ງທຳເລມານະທຸກຄົນ. ບໍ່ຮູ້ວ່າຊິໄປຢູ່ຈຸດໃດຈຸດໃດມື້ແລງ. ມາແລ້ວ ນ້ອງຫັ້ນຍັງມາຮອດນີ້ ມັນຍັງບໍ່ເຂົ້າ. ໃສ? ຜູ້ສຳຄັນຢູ່ເຖິງ ເຈົ້າຢາກໄປຕໍ່ ໄປຕໍ່ ໄປຜູກຢູ່ແຕ່. ເອົາ ຜູ້ໃດ ຜູ້ໃດ? ໂອ້ ສຽງໄກ່ປາດ ຮັບອີກແລ້ວນະທຸກຄົນ. ຮັບກັນແລ້ວ ຮັບກັນແລ້ວ. ໂອ້ ແຕ່ໄກ່ໂຕນີ້ຄັນຂຶ້ນ ໄກ່ປ່າຄັນຕອບໂລດວ່າ. ໄກ່ຂ້ອຍນີ້ບໍ່? ແມ່ນ. ຕອບຢູ່ດອກ ເທື່ອຄັນແບບ ນີ້ເດີເຈົ້າເດີ ກໍມີ. ຊຸມເພິ່ນໄດ້ກິນໄກ່ທຸກຄົນ ເຮົາບໍ່ໄດ້ກິນໄກ່ນະຊຸມເພິ່ນ ຊ້ຳໄດ້ຫົວຍົນຫ້າງ ບໍ່ເພິ່ນຈົ່ມ. ອາຫານແຊບນະ ທາງເຮົາກິນໂອວັນຕິນທຸກຄົນ ກິນໂອວັນຕິນກັບເຂົ້ານະ ແຊບຫຼາຍ ເປັນອາເຕີດ. ໂອ້ຍ ຈົນບໍ່ມີຫຍັງເລີຍທຸກຄົນ. ຂະໜາດວ່າອັນຕົ້ມນີ້ໄດ້ອ້າຍ ທາງພານທອງບໍ່ໄດ້ເສຍຂີ້ມາໄດ໋ ຂີ້ໄກ່ຫະ. ເຢາະ ນ້ອຍຈັ່ງຊັ້ນ. ອ້າວ ລາວວ່າມັນໆ ລາວວ່າມາກິນປວກ ລາວວ່າບໍ່ເສຍກໍໄດ້. ໂອ້ ແນວນັ້ນໄດ໋ ບໍ່ດອກ ມັນນຸ. ແມ່ນ. ໂອ້ ທາງອ້າຍເພິ່ນກິນອີ່ມແລ້ວນະທຸກຄົນ ທາງເຮົາກໍກິນອັນຫຍັງແຫຼະ ກາເຟກັບໂອວັນຕິນທຸກຄົນ ກິນກັບເຂົ້ານະ. ເອົາ ທຸກຄົນ ສຳລັບວິດີໂອນີ້ ບ່າວສັນຍາກໍຊິໄດ້ໂຈະພຽງເທົ່ານີ້ກ່ອນນະ. ມີແຕ່ເຮົາຊິໄດ້ລໍທາງພໍ່ເພິ່ນກ່ອນທຸກຄົນ. ພຸ້ນແຫຼະ ຈັ່ງໃດກໍຝາກໄປຕິດຕາມຄລິບໜ້ານະ ຄລິບນີ້ມາແຕ່ໄກ່ໂຕດຽວນີ້ແຫຼະທຸກຄົນ. ເອົ້າ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.